ງົວທີ່ຕິດມັນແບບນີ້ເນາະ ປົກກະຕິເຂົາເຈົ້າຈະມັກເອົາມາເຮັດເປັນສະເຕັກ ແຕ່ມື້ນີ້ແມ່ນບໍ່ໄດ້ເຮັດເມນູສະເຕັກເນາະ ຈະເອົາມາຜັດໃສ່ກັບໃບຂີ້ຫູດ ກະທຽມ. ຊີ້ນນີ້ນະຈະບໍ່ໄດ້ຜັດດົນເນາະ ຖ້າຂ້ອຍຜັດດົນນີ້ມັນຈະມີຄວາມຫຍາບ ແຕ່ວ່າຖ້າແບບວ່າເຮັດພໍດີ ພໍໃຫ້ເຄືອບທາງນອກສຸກໆນະ ແລ້ວທາງໃນມັນກະຈະສຸກເອງ ເພາະວ່າເຮົາກະໄດ້ຊອຍມັນນ້ອຍໆແດ່ຫັ້ນນະ ບໍ່ໄດ້ຊອຍແບບຕອນໃຫຍ່ຫຍັງຫຼາຍ. ປຸງນີ້ຂ້ອຍຈະໃສ່ແຕ່ສາມຢ່າງເນາະ ຈະມີເກືອ, ພິກໄທ, ນ້ຳມັນຫອຍ ກະຖືວ່າແລ້ວລະ. ຖ້າໃຜແບບວ່າຢາກໃຫ້ມັນມີສີສັນ ຫຼືວ່າມີຄວາມເຜັດຂຶ້ນຕື່ມ ກະໃສ່ໝາກເຜັດເຂົ້າເດີ ເພາະວ່າທາງນີ້ລູກນ້ອຍກະກິນຢູ່ບ້ານຫັ້ນນະ ກະເລີຍວ່າບໍ່ໄດ້ໃສ່ໝາກເຜັດ. ຖ້າໃສ່ເຂົ້າມັນກະຈະເຮັດໃຫ້ມີຄວາມແບບແຊບຕື່ມ ສຳລັບຄົນມັກກິນເຜັດ ແລ້ວກະມີແບບວ່າກິ່ນມັນຈັດຈ້ານໜ້ອຍໜຶ່ງຫັ້ນນະ. ແລ້ວລະເດ ໄວທັນໃຈ. ຖ້າວ່າຢາກກິນແບບວ່າຄູ່ກັບເບຍເປັນກັບແກ້ມໄດ້ເລີຍໃດ໋ ກັບເບຍກັບເຫຼົ້າ ຫຼືວ່າຈະກິນລ້າກິນກັບເຂົ້າກະໄດ້ເນາະ. ຖ້າໃຜຢາກໄດ້ມັນທີ່ມີຄວາມແຊບ ມີຄວາມຫອມ ຕ້ອງເປັນມັນທີ່ເປັນເອັນເດີ.